ກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານຂັ້ນແຂວງປະຈຳເມືອງ ຕິດພັນກັບການຖອນພະນັກງານຫັນລົງກໍ່ສ້າງຮາກຖານຈາກແຂວງປະຈຳເມືອງ ແລະ ວຽກງານສາມສ້າງ ລຶບລ້າງຄວາມທຸກຍາກຢູ່ທີ່ເມືອງຊະນະສົມບູນ. ກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງຂັ້ນແຂວງປະຈຳເມືອງ ຕິດພັນກັບການຖອນພະນັກງານທີ່ຫັນລົງກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ ແລະ ວຽກງານສາມສ້າງ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ເມສາ ຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ຄຳສີ ລິນສະຫວາດ ຮອງເລຂາພັກເມືອງ ວ່າການເຈົ້າເມືອງຊະນະສົມບູນ, ມີພະແນກການ, ກົມກອງ, ຫ້ອງການທີ່ກ່ຽວຂ້ອງຈາກແຂວງ ແລະ ເມືອງ. ມີພະນັກງານຫັນລົງກໍ່ສ້າງຮາກຖານຈາກເມືອງ, ຈາກແຂວງປະຈຳເມືອງ ພ້ອມດ້ວຍພະນັກງານຮາກຖານຊີ້ນຳກຸ່ມເຂົ້າຮ່ວມ. ໃນກອງປະຊຸມ ທ່ານ ພັນໂທ ສຸກສະຫວັນ ໄຊນະສົມບູນ ຫົວໜ້າຄະນະກໍ່ສ້າງຮາກຖານການເມືອງຂັ້ນແຂວງປະຈຳເມືອງຊະນະສົມບູນ ໃຫ້ກຽດຜ່ານບົດສະຫຼຸບການເຄື່ອນໄຫວຜ່ານມາ. ການເຄື່ອນໄຫວໜ້າທີ່ຂອງຄະນະພັກຮາກຖານ ແມ່ນປະຕິບັດຕາມສາມຮູບການ ກໍຄື ຮູບການທີໜຶ່ງ ແມ່ນເຄື່ອນໄຫວຕິດຕາມຊີ້ນຳຂອງຄະນະປະຈຳພັກເມືອງ ທີ່ໄດ້ຕົກລົງມອບໝາຍໃຫ້ຄະນະກໍ່ສ້າງຮາກຖານລົງຊ່ວຍຍູ້ຢູ່ສອງຈຸດ ກໍຄື ລົງຊ່ວຍຊຸກຍູ້ອົງການປົກຄອງບ້ານໃຫຍ່ສະພາຍ ສຸມໃສ່ການກະກຽມຄວາມພ້ອມຮອບດ້ານ ເພື່ອຈັດພິທີປະກາດບ້ານໃຫຍ່ຕົວເມືອງນ້ອຍໃນຊົນນະບົດສະພາຍ ເປັນບ້ານພັດທະນາປະຊາຊົນຢູ່ດີກິນດີ. ລົງຊ່ວຍຊຸກຍູ້ບ້ານໃຫຍ່ຄຳແປງ ສຸມໃສ່ກຽມຄວາມພ້ອມຮອບດ້ານ ເພື່ອຈັດພິທີປະກາດບ້ານໃຫຍ່ຕົວເມືອງນ້ອຍໃນຊົນນະບົດ ຕາມດຳລັດເລກທີ 348/ລບ. ເຄື່ອນໄຫວຕາມມະຕິຂອງຄະນະພັກເມືອງ ເພື່ອຊຸກຍູ້ສ້າງເປັນບ້ານພັດທະນາ ແລະ ລຶບລ້າງບ້ານທຸກຍາກໃນທົ່ວເມືອງໃຫ້ສຳເລັດ. ຮູບການທີສອງ ແມ່ນສົມທົບກັບຄະນະພັກເມືອງ ແລະ ຫ້ອງການຕາມສາຍຕັ້ງ ລົງຊຸກຍູ້ວຽກງານຮອບດ້ານຢູ່ຂັ້ນກຸ່ມ ແລະ ຮາກຖານບ້ານ. ຮູບການທີສາມ ແມ່ນຄົ້ນຄວ້າປຶກສາຫາລືໃນຄະນະ ສ້າງແຜນເຄື່ອນໄຫວສະເພາະປະຈຳອາທິດຂອງຄະນະຮາກຖານ. ເຊິ່ງຕະຫຼອດໄລຍະ 2 ປີທີ່ຜ່ານມາ, ບັນດາສະຫາຍໃນຄະນະກໍ່ສ້າງຮາກຖານການເມືອງ ແມ່ນໄດ້ເອົາໃຈໃສ່ປະຕິບັດຕາມມະຕິ ຄຳສັ່ງ ກໍຄືທິດຊີ້ນຳຂອງຄະນະປະຈຳພັກແຂວງ, ຄະນະປະຈຳພັກເມືອງ ເພື່ອເຮັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ແລະ ມີຜົນສຳເລັດຫຼາຍດ້ານ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ, ພ້ອມທັງຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 300/ຄຈພສ ຈສ ລົງວັນທີ 8 ເມສາ ປີ 2025 ວ່າດ້ວຍການຖອນພະນັກງານທີ່ຫັນລົງກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ ແລະ ວຽກງານສາມສ້າງຂອງເມືອງຊະນະສົມບູນ ແລະ ຂໍ້ຕົກລົງຂອງເຈົ້າເມືອງຊະນະສົມບູນ ສະບັບເລກທີ 136/ຈມສບ ລົງວັນທີ 29 ເມສາ ປີ 2025 ວ່າດ້ວຍການອະນຸມັດມອບໃບຍ້ອງຍໍໃຫ້ແກ່ພະນັກງານຫັນລົງກໍ່ສ້າງຮາກຖານຂັ້ນແຂວງປະຈຳເມືອງ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດໜ້າທີ່ວຽກງານ ໂດຍໃຫ້ກຽດມອບຂອງທ່ານ ຄຳສີ ລິນສະຫວາດ ວ່າການເຈົ້າເມືອງຊະນະສົມບູນ.